ຄົນສວຍ ຄົນສວຍໆ. ສະບາຍດີ ສະບາຍດີ. ມາມື້ໃດລະ? ເຂົ້າມາບ້ານມື້ໃດ? ມາມື້ວັນສຸກ. ອໍ ໂອ້ ເຈົ້າຮູ້ວ່າອ້າຍຊິມາແລ້ວຫົດທາງໄວ້ເລີຍບໍ? ແມັກ ແບບເຄື່ອງຄົວນະ. ນີ້ເດ້ ຫຼາຍຢ່າງຢູ່ໃດ໋ ຈັກແມ່ນຫຍັງອ້າຍກໍບໍ່ຮູ້. ແກະໂລດລະ ແກະໂລດ ແກະໂລດ. ປ້າ ຝາກມາແຕ່ຊຽງໃໝ່ພຸ້ນໃດ໋ພີ່ນ້ອງ ບໍ່ແມ່ນ ແມ່ນເນາະ. ຝາກມາແຕ່ຊຽງໃໝ່ພຸ້ນໃດ໋. ແມ່ນຫຍັງລູກ? ແມ່ນຫຍັງອັນນີ້? ຂະໜົມ. ຂະໜົມຄົບຄ້ຽວ. ຊາວເມືອງໄຊຈຳພອນ ຍິນດີຕ້ອນຮັບ ຊາຍແດນລະຫວ່າງວຽງທອງ ໄຊຈຳພອນ ພີ່ນ້ອງ. ລົງພູນີ້ໄປກໍຮອດລະ ບ້ານນາແຈງເນາະ. ກໍຕຽມ ພວກເຮົາກໍໃກ້ຊິຮອດແລ້ວລະພີ່ນ້ອງເອີຍ. ເສັ້ນທາງນີ້ມີແຕ່ສອງໝູ່ບ້ານ ຄືບ່າວຕຽງຄຳວ່າຫັ້ນລະ ມີແຕ່ສອງໝູ່ບ້ານກໍຮອດແລ້ວເນາະ. ມີອຸດົມໄຊ ຜາຄອດ ກໍເບິດສຳລັບເມືອງວຽງທອງເນາະ. ບາດນີ້ກໍຊິເປັນເມືອງໄຊຈຳພອນ ເພິ່ນກໍຊິເມືອນາແຈງ. ໃກ້ຊິຮອດລະ ບ່າວສຸກ. ດຽວເຮົາເກັບພາບໜ້ອຍໜຶ່ງກ່ອນ ຖ່າຍຮູບບາດໜຶ່ງກ່ອນ ເກັບພາບໜຶ່ງທີ. ເຈົ້າໄປນ້ຳຢາງພຸ້ນບໍ? ຢູ່ໜອງປາດມາ. ຢູ່ບ້ານໜອງປາດ ບໍ່ທັນໄດ້ເຂົ້າຈັກເທື່ອທັງນັ້ນ. ເອົາມາ ຖ່າຍຮູບໃຫ້ອ້າຍແດ່ນິດໜຶ່ງ ດຽວເກັບພາບກ່ອນພີ່ນ້ອງ ກ່ອນອອກເດີນທາງ. ໄປມາເບິ່ງພີ່ນ້ອງວ່າເສັ້ນທາງເປັນຈັ່ງໃດມາງວດນີ້ເນາະ. ມາງວດກ່ອນຫັ້ນຍັງຍາກຢູ່ ແຕ່ວ່າງວດນີ້ນີ້ຊິເປັນຈັ່ງໃດ? ເພິ່ນວ່າລົດໃຫຍ່ກໍທ່ຽວໄດ້ລະວ່າຊັ້ນ. ດຽວເຮົາມາເບິ່ງ ມາເບິ່ງນຳກັນ. ຕອນນີ້ບ້ານນາແຈງພີ່ນ້ອງ ຮອດບ້ານນາແຈງເປັນທີ່ຮຽບຮ້ອຍເນາະ ແຕ່ວ່າເຮົາຊິເດີນທາງໄປບ້ານກວ້າງ. ມື້ນີ້ເຮົາຊິບໍ່ພັກຢູ່ບ້ານນາແຈງ ເຮົາຈະໄປພັກຢູ່ບ້ານກວ້າງ. ຢູ່ໃນຮ່ອມພູແຫ່ງນີ້ຈະມີພຽງສາມບ້ານເນາະ ນັ້ນກໍຄືນາແຈງ, ຄຳກູນາ ແລ້ວກໍບ້ານກວ້າງເນາະ. ເຮົາເລືອກທີ່ຈະເຂົ້າໄປນອນຢູ່ບ້ານກວ້າງ ເປັນໝູ່ບ້ານທີ່ ລີ້ລັບ ແລ້ວກໍຢູ່ເລິກທີ່ສຸດພີ່ນ້ອງເອີຍ. ຮົາຍັງຈະບໍ່ນອນບ້ານອ້າຍນ້ອງເຮົາ ເຮົາຊິໄປນອນບ້ານນ້ອງແອນນາເນາະ. ດຽວຊິເດີນທາງໄປນອນຢູ່ບ້ານນ້ອງແອນນາເລີຍ. ດ້ວຍຮັກ ດ້ວຍໃຈບໍ່ໄດ້ໄຫວຫວັ່ນ ສູ້ຕາມຄວາມຝັນ ເຖິງມັນຊິເໜື່ອຍຊິລ້າ ເສັ້ນທາງຍາວໄກ ສູ້ໄປດ້ວຍໃຈສັດທາ ເພື່ອຄວາມສຸກພີ່ນ້ອງປະຊາ ເຖິງຈະເໜື່ອຍລ້າ ພຽງຄຳກໍທົນ ຂໍເປັນ ຕົວນີ້ກໍຊິເພແລ້ວ ສື່ສານອອນລາຍ ໃສ່ມີງານ ຖ່າຍທອດເລື່ອງລາວມາກມາຍ ແຕ່ເໜືອເຖິງໃຕ້ມາໃຫ້ທັນເຫັນ ຖືເປັນເລື່ອງທຳມະດາ ພຽງຄຳຍິນດີ ຖ້າ FC ຍັງໃຫ້ແຮງໃຈ ພຽງຄຳນີ້ຂໍຮັບໃຊ້ ລຳບາກພຽງໃດ ບໍ່ໄດ້ຈົ່ມວ່າ ບໍ່ໄດ້ທໍ້ຖອຍ ຕໍ່ຄຳດູໝິ່ນນິນທາ ຍົກມືຂຶ້ນພາວະນາ ເຖິງອົງເທວາ ໂປດມາຄຸ້ມຄອງ ຂໍອະໄພຜິດພາດອັນໃດ ຢ່າໄດ້ຖືສາ ພຽງຄຳຈະຂໍສັນຍາ ຈະສັນຫາແຕ່ສິ່ງດີໆ ເລື່ອງລາວໃໝ່ໆ ທັງລາວ ແລະ ໄທ ມາໃຫ້ FC ຂອບຄຸນກຳລັງໃຈທີ່ມີ ພຽງຄຳຄົນນີ້ຈະບໍ່ລືມທຸກຄົນ. ໃກ້ຈະເຖິງແລ້ວຈ້າ ອີກນິດໜຶ່ງ ເວລາທີ່ທ່ານລໍຄອຍ. ໂອເຄ ທີ່ໂຮງຮຽນ ໂຮງຮຽນ ໂຮງຮຽນເພິ່ນ. ອໍ ເພຍເບິດເລີຍພີ່ນ້ອງເອີຍ ເມື່ອຍແຮງຂະໜາດ ກວ່າຈະເດີນທາງມາຮອດບ້ານເພິ່ນ ເມື່ອຍໄປເບິດກະໂຕ. ອໍ ການເດີນທາງທີ່ຍາວນານທີ່ສຸດຂອງບ່າວຕຽງຄຳນາກາຍເນາະ ເບິດມື້ເລີຍ ມື້ໜຶ່ງເຕັມໆ ຂີ່ລົດໃຫຍ່ມາຈອດຢູ່ຫຼັກ 20 ແລ້ວກະຕໍ່ດ້ວຍມໍເຕີໄຊມາພີ່ນ້ອງ. ເດັກໆ ໂອ້ຍ ມັນຫຍັງຫັ້ນນະ? ເປັດຕາຍ. ໂອ້ຍ ມັນຕາຍບໍ? ຕາຍແລ້ວ ເອົາໄປຝັງ ເອົາໄປຝັງ. ໂອ້ ເປັນຕາກິນຢູ່ຫວາ? ເປັນຕາກິນຢູ່ບໍ່ນີ້? ສະບາຍດີ. ໂອ້ ມີງານເນາະ. ໂອ້ຍ ໂອ້ຍ ຄືຢູ່ໄກແທ້ບ້ານນີ້ ຄືຢູ່ເລິກຢູ່ໄກແທ້. ເພຍມາກ. ຮອດແລ້ວພີ່ນ້ອງ ບ້ານກວ້າງ ໄກແທ້ໄກວະ ຄືຢູ່ໄກແທ້. ໂອ້ຍ ໄມ່ສຸກ ເມື່ອຍແທ້ເມື່ອຍວະ. ອໍ ໂຕ ແຕ່ 8 ໂມງເດີນທາງມານະ. ໃຊ່ ແຕ່ທາງບໍ່ມີຂີ້ຝຸ່ນຫຼາຍແລ້ວເນາະ. ຝົນຕົກແລ້ວ. ພຸດບໍ່? ຝົນຕົກຫວາ? ຝົນຕົກ ບໍ່ມີຂີ້ຝຸ່ນຫຼາຍແລ້ວ. ໂອ້ຍ ຜູ້ສາວຢູ່ຢູ່ບໍ່? ຢູ່ແລ້ວບໍ່? ຜູ້ສາວຢູ່ຢູ່ບໍ່? ຜູ້ສາວນະ. ເອົານ້ຳໃຫ້ລູກ ເອົານ້ຳມາເພິ່ນກິນ. ເອົ້າ ຜູ້ນີ້ກໍມາຢູ່ພີ້ຕິ? ເອົາເຮືອນທີ່ນີ້ບໍ່? ສະບາຍດີ. ຫາອອກມາມື້ ເອື້ອຍເດ້ສະ. ພີ່ນ້ອງ ເພື່ອຊິເດີນທາງມາຮອດບ້ານກວ້າງ ແທ່ນກວ້າງ ບໍ່ທຳມະດາ ໃຊ້ເວລາດົນແຮງ. ໂອ້ຍ ໂອ້ຍ ອອກເດີນທາງຈາກນາກາຍມາ 8 ໂມງພີ່ນ້ອງ 8 ໂມງເຊົ້າ ຍິງຍາວມາຮອດບ້ານແທ່ນກວ້າງນີ້ ຈົນຈັກໂມງລະ? ບໍ່ແມ່ນຮອດ 5 ໂມງແລ້ວບໍ? 5 ໂມງເຄິ່ງ ບໍ່ແມ່ນຂອງງ່າຍເນາະ ທີ່ຈະເດີນທາງມາເຖິງຈຸດນີ້ ສຸດຍອດ. ຖືວ່າເປັນການເດີນທາງທີ່ທໍລະຫົດ ແລະກະຍາວນານທີ່ສຸດຂອງບ່າວເຕີຄຳນາກາຍເນາະ ເພື່ອທີ່ຈະເດີນທາງມາຫານ້ອງແອນນາ ແຕ່ສິ່ງບໍ່ຄາດຄິດເກີດຂຶ້ນຄືປາໝຶກນ້ອງ ອ້າຍລືມ. ໂອ້ຍ ຍັງໄດ້ກັບມາອີກເທື່ອໜຶ່ງແລ້ວ ເປັນອັນນີ້ນະ. ຕາຍ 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 ບັດຊິມາພັດອ້າຍເອົາປະໄວ້ໃນຕູ້ເຢັນ. ບໍ່ໜ້າລືມ. ມັນຄວາມຕັ້ງໃຈຂອງ FC ທີ່ຈະຊື້ມາໃຫ້ນ້ອງແອນນານະວ່າ ໂອ້ ໄປໃຫ້ເພິ່ນປີ້ງກິນແຊບໆແດ່ເດີວ່າຊັ້ນ. ລືມພີ່ນ້ອງ ຂໍໂທດຂໍອະໄພຫຼາຍໆ ກັບຄວາມບໍ່ຮອບຄອບຂອງບ່າວຕຽງເນາະ ແຕ່ວ່າກະບໍ່ໄປໃສດອກ. ດຽວຈະເອົາມາໃຫ້ນ້ອງຄືເກົ່າຫັ້ນລະພີ່ນ້ອງເອີຍ. ຈັ່ງໃດກໍລໍເບິ່ງ ຍັງມີໂອກາດມາກໍຊິຕ້ອງໄດ້ມາໄວໆຕື່ມອີກແຫຼະ. ຫຼັງຈາກກັບໄປໃນຄັ້ງນີ້ ແລ້ວກໍດຽວຈະຫາໂອກາດກັບມາອີກເນາະ. ນ້ອງເພິ່ນຢູ່ໃນ ດຽວລົງໄປເອົາເຄື່ອງກ່ອນ. ມາຮອດບ້ານນ້ອງແລ້ວ ແຕ່ວ່າໜ້າຈະໄປໂຮງຮຽນ. ໃສ່ແກະເອົານີ້ກ່ອນ. ແກະເອົາອັນນີ້. ນ້ອງແອນນາເຮົາ ຢູ່ເທິງ ໂອ້ ເຫັນຊ້ຳຢູ່ໄກໂພດ. ຈັກໜ້ອຍ ຈັກໜ້ອຍຈັ່ງໄປຫາ. ແກະກ່ອນ. ຫັນແຮງອີ່ເພາະ. ໂອ້ ມາຢາມອີກແລ້ວນີ້. ຊິໄດ້ນອນຢາມແດ່ມື້ນີ້. ໂອ້ ອໍ ຄືຊິເບິດຫຼາຍຄັກເນາະ. ຕາແຊບແທ້. ໂອ້ ໂຕ 8 ໂມງອອກມາແຕ່ນາກາຍ ມາຮອດພີ້ 5 ໂມງເຄິ່ງ ບໍ່ທຳມະດາ. ໄປ ຂອງຝາກ ຂອງຝາກ ຈັກແມ່ນຫຍັງ ຝາກມາແຕ່ໄທ ແລ້ວກໍຫອບມາ. ເອົາມາແກະເບິ່ງດູ ນ້ອງຫຼ້າ ຄົນງາມ. ເອື້ອຍໄປໃສບໍ່ເຫັນເນາະ? ອາບນ້ຳ. ໂອ້ ເອົາ ແກະເບິ່ງດູ ລອງແກະເບິ່ງດູ ຂອງໂຮງຮຽນເດ້ ຄົນສວຍ ຄົນສວຍໆ. ສະບາຍດີ ມາມື້ໃດລະ? ເຂົ້າມາບ້ານມື້ໃດ? ມາມື້ສຸກ. ໂອ້ ເຈົ້າຮູ້ວ່າອ້າຍຊິມາແລ້ວຫົດທາງໄວ້ເລີຍບໍ? ໂອ້ ນ້ອງສາວ ແກະດູ ບໍ່ສຸກ ບໍ່ສຸກ ແກະໄດ້ບໍ່ສຸກ. ແກະ ເອົາແກະ ແກະມາໃຫ້ FC ເບິ່ງ ພວກອ້າຍກໍມັດແໜ້ນໆ. ອ້າຍຂໍໂທດເດີ ລືມປາໝຶກ. ໂອ້ ໄດ້ແລ້ວ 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 ໄດ້ແລ້ວ. ລືມປາໝຶກແຫ້ງ. ໂອ້ຍ ກະໄດ້ກິນດຸຢູ່ບໍ? ກະໄດ້ກິນດຸຢູ່ບໍ ປາໝຶກແຫ້ງ? ສ່ວນຫຼາຍປາໝຶກທາງໃດ? ທາງຫວຽດນາມ. ປາໝຶກແຫ້ງນະ ບໍ່ອັນນັ້ນ ບໍ່ຄ່ອຍໄດ້ກິນ. ອັນນີ້ ປາວຽດບໍ່ເອົາມາຕ້ອນບໍ່? ອັນນີ້ໄມ້ຕີແບັດນ້ອງ ໄມ້ຕີແບັດ ນ້ອງກໍຕີຢູ່ບໍ່? ຕີ ຕີຢູ່ເນາະ ລອງຕີເບິ່ງເນາະ ລອງຕີອ້າຍລອງເບິ່ງເນາະ ມື້ນີ້ນີ້ ລອງຕີເບິ່ງ. ຜູ້ສາວບ້ານກວ້າງຢູ່ແລ້ວ. ອັນນີ້ນີ້ ອັນນີ້ນີ້ເອົາໄວ້ໃສ່ຕົວເປັດເມືອ ມີຂອງຝາກຂອງອັນພີ່ນ້ອງທາງຝັ່ງໄທ ເພິ່ນຝາກມາໃຫ້ໂຮງຮຽນແດ່ເນາະ. ອັນນີ້ຂອງນ້ອງແອນນານີ້ ເອົາໄວ້ໄປກິນແບບເພິ່ນຢູ່ຫໍພັກເດ້ແມ່ນບໍ່? ເບິ່ງດູ ມັນມີອີ່ສັງຫຼາຍຢ່າງ ເບິ່ງດູ ລົດດີ ແມ່ນຫຍັງນຳ ແມັກ ແບບເຄື່ອງຄົວນະ. ນີ້ ນີ້ເດ້ ຫຼາຍຢ່າງຢູ່ໃດ໋ ຈັກແມ່ນຫຍັງອ້າຍກໍບໍ່ຮູ້ ແກະ ແກະໂລດລະ ແກະໂລດ ແກະໂລດ. ປ້າ ຝາກມາແຕ່ຊຽງໃໝ່ພຸ້ນໃດ໋ພີ່ນ້ອງ ບໍ່ແມ່ນ ແມ່ນເນາະ. ຝາກມາແຕ່ຊຽງໃໝ່ພຸ້ນໃດ໋. ແມ່ນຫຍັງລູກ? ແມ່ນຫຍັງອັນນີ້? ຂະໜົມ. ຂະໜົມຂົບຄ້ຽວ. ມັນບໍ່ມີໄດ໋ຢູ່ເຊເວັ່ນເຈົ້ານີ້ ແບບຊີ້ນະ. ເອົາເບິ່ງດູ ອັນນີ້ເປັນໂຈກ. ເປັນໂຈກ ເອົາໄວ້ ອຸ້ຍ ມັນເປັນ ເປັນແບບໃດລະ? ແມັກກີ້. ມັນຜູ້ດີເປັນຕະປຸຕະປິ ຜູ້ດີເປັນຕາແພງ ຄືກັບນ້ອງເລີຍພີ່ນ້ອງເອີຍເດ້ ຂອງເຊເວັ່ນ. ຢູ່ນີ້ມີບໍ່? ແບບຊີ້ ມັນຈະບໍ່ມີຂວດນ້ອຍ ບໍ່ມີຂວດນ້ອຍແບບຊີ້ເນາະ. ແຕ່ວ່າຢູ່ແຕ່ຜູ້ດຽວ ແຕ່ວ່າຜູ້ດຽວນີ້ຜູ້ດີ ຜູ້ດີໃຊ້ເນາະ ຜູ້ດີໃຊ້ເລີຍ. ແລ້ວນ້ອງຊາຍບໍ່ຫະ? ຫຼານ ຫຼານ. ໂອ້ ແມ່ນຫຍັງອັນນີ້ແດ່? ແມ່ນຫຍັງ? ໜ້າຈະເປັນ ລົດດີ ແມ່ນຫຍັງອັນນີ້? ພະໂລ້ ອັນຕົ້ມພະໂລ້ ແມ່ນຕົ້ມ ອໍ ອັນເຮັດໄຂ່ເຄັມຫັ້ນແມ່ນບໍ່? ແມ່ນລະ ອັນນີ້ລົດດີເຮັດໄຂ່ເຄັມນີ້. ອັນນີ້ຂະໜົມ ເສຍດາຍປາໝຶກ ນ້ອງບໍ່ຄ່ອຍໄດ້ກິນ ແຕ່ວ່າ ໂອ້ຍ ໄປເມືອເອົາ ໄປມື້ນີ້ໄປ ເມືອເອົາ. ເອົາຫຍັງມາຕ້ອນກັບຕິບນີ້? ໂອ້ຍ ເອົາຫຼາຍຢ່າງ. ເຫັນລູກຕະຫຼອດກ່ອນ ຫຼາຍ ຕິບລະພາເລາະ. ແມ່ນບໍ່? ອັນນີ້ລູກແບດມິນຕັນກັບໄມ້ແບັດ ດຽວຊິໃຫ້ ອັນນີ້ຕາຂ່າຍ ກໍມີແຕ່ຂ່າຍ ຕາຂ່າຍບາດລູກບອນ ຄູ່ກັບອັນບານນີ້ ເອົາມາສູບຢູ່ນີ້ ຫຼາຍໜ່ວຍຢູ່ໃດ໋ ຊິເອົາໃຫ້ໂຮງຮຽນບ້ານນ້ອງນີ້ໜ່ວຍໜຶ່ງ. ກໍຈະເຫັນລົງ ເຫັນລົງມັນກໍສາວຕິດສາວອັນນີ້ ແມ່ນໆ ດັງເນາະ ດັງເນາະ. ງາມບໍ່? ງາມເນາະ. ແລ້ວກໍຕົວນີ້ອີກ ໂອ້ ແມ່ນຫຍັງເນາະນີ້? ໂອ້ ມີປາກະປ໋ອງ. ເພິ່ນເຫັນນ້ອງແອນນາອັນຢູ່ຫໍພັກຄົນດຽວນະ ເພິ່ນກໍເລີຍຊື້ຝາກມາແຕ່ຊຽງໃໝ່ພຸ້ນນະພີ່ນ້ອງ. ມາທຳໄມລະ? ເອົາເງິນມາຕ້ອນເພິ່ນເດ້. ເງິນກໍມີ ເງິນກໍມີ ມີເງິນອີກພີ່ນ້ອງ ມີອີກໄດ໋ ດຽວໃຫ້ໃນ EP ນີ້ເລີຍ ໄດ້ໃຫ້ແລ້ວຕ້ອງໃຫ້ໃນ EP ນີ້ເລີຍເນາະ ຕ້ອງໃຫ້ໃນ EP ນີ້. ເຫັນໄລຟ໌ສົດນະ ເຫັນຕະຫຼອດ. ດຽວ ຢູ່ນີ້ໃຊ້ເງິນບາດບໍ່? ເງິນກີບ. ເອົາເງິນແບບແນວໃດກໍໄດ້. ເອົາເງິນແນວໃດກໍໄດ້. ເອົາເງິນກີບ ເອົາເງິນກີບ. ສາວແອນນາ ມັນໃຊ້ແຕ່ເງິນກີບ ສາວແອນນາ. ນີ້ ເອົາເງິນບາດກໍດີ 1,000 ບາດ. ເງິນບາດກໍໄດ້ ເພິ່ນວ່າ. ແບ່ງ ເອົາບໍ່ໂຕນີ້? ແບ່ງອ້າຍແດ່ເດີ. ນະ ແບ່ງລຸງໄດ້. ເອົາແບ່ງລຸງອີກ. ມອບໃຫ້ນ້ອງເລີຍເດີ 1,000 ບາດ. ຂອບໃຈ ຂອບໃຈຜູ້ໃຫຍ່ນຳ. ຂອບໃຈ ຂອບໃຈຜູ້ໃຫຍ່ນຳ. ແຕ່ວ່າເພິ່ນບໍ່ປະສົງອອກນາມ. ບໍ່ປະສົງອອກນາມ. ທີ່ຈິງມັນຮອດລ້ານພຸ້ນແຫຼະ. ດຽວເອົາເງິນກີບໃຫ້ຕື່ມ. ກໍບໍ່ເປັນຫຍັງ. ເປັນໃດ ດີໃຈບໍ່ໄດ້ຂອງຝາກຂອງຕ້ອນ ມີ FC? ກໍດີໃຈ ກໍຂອບໃຈຫຼາຍໆ ທາງ FC ເພິ່ນສົ່ງມາໃຫ້. ຫຼາຍຢ່າງພີ່ນ້ອງ ແຕ່ວ່ານ້ອງກໍຍັງຊິໄດ້ເຕະອອກເມືອອີກ. ມື້ໃດນ້ອງຊິກັບອອກໄປ? ມື້ອື່ນ. ມື້ອື່ນຕອນແລງ ໆ ປະມານນັ້ນ. ເພາະວ່າ ເພາະວ່າຊິເຂົ້າໄປແລ້ວ ຊິໄປໂຮງຮຽນຕອນເຊົ້າເລີຍ. ເພາະວ່າອ້າຍກໍຊິໄປນອນຢູ່ພຸ້ນຄືນໜຶ່ງ ກະວັນຈັນ ວັນຈັນແຜນເນາະພີ່ນ້ອງ ແຜນກະວັນຈັນ ແລ້ວກະຊິມອບອຸປະກອນກິລານີ້ໃຫ້ ເພາະວ່າທີ່ນີ້ເຂົາເຈົ້າກະອັນນັ້ນກິລາ ເພາະວ່າຊິເກັບໃສ່ວັນທີ 8 ເດືອນ 3. ນັ້ນ ພໍດີບ່າວຕຽງເອົາຕາຂ່າຍມານີ້ ພໍດີເລີຍນີ້. ຕາຂ່າຍເຕະບານນະ ມີບໍ່ຢູ່ໂຮງຮຽນນ້ອງ? ອັນກາງໃສ່ໂກຫັ້ນນະ. ມີແຕ່ເປັນອັນນັ້ນຊື່ໆ ເປັນໂກເຫຼັກຊື່ໆ. ບັດນີ້ມີ ເສຍດາຍ ເສຍດາຍຢ່າງໜຶ່ງພີ່ນ້ອງ ເພາະວ່າຢູ່ໂຮງຮຽນນ້ອງແອນນານີ້ ເຂົາເຈົ້າຈະຫຼິ້ນບານເຕະ ແລ້ວກໍບານຕີເນາະ. ບານສົ່ງ ບານເຕະ ບານຕີ ແລ້ວກໍກະຕໍ້ ກະຕໍ້. ໂຕນີ້ຍັງບໍ່ມີ ຄືບານຕີກັບກະຕໍ້ ກະລອງເບິ່ງພີ່ນ້ອງ ມາລຸ້ນກັນ. ແຕ່ອັນນີ້ນີ້ເພິ່ນບໍ່ໄດ້ຫຼິ້ນແມ່ນບໍ່? ບໍ່ ບໍ່ໄດ້ຫຼິ້ນ. ແຕ່ວ່າພວກເຮົາສອງອ້າຍນ້ອງຫຼິ້ນລອງເບິ່ງເນາະ. ຊິລອງເບິ່ງ ລອງເບິ່ງຊິຕີ ແຕ່ກໍບໍ່ເກັ່ງ ແຕ່ກໍຫຼິ້ນໄດ້ຢູ່. ບໍ່ເປັນຫຍັງ ດຽວຊິຕີກັບນ້ອງແອນນາໃນ EP ຕໍ່ໄປ. ສຳລັບ EP ນີ້ກໍດຽວຊິມອບເຄື່ອງມອບຂອງ ອັນນີ້ກໍເຖິງຈະບໍ່ມີຜູ້ຕີກໍຊິເອົາໄປໃຫ້ອາຈານເພິ່ນນຳເນາະ. ອັນນີ້ນ້ອງກໍເອົາໄວ້ຕີຢູ່ຫັ້ນອັນໜຶ່ງ ເອົາໄວ້ໃຫ້ເອື້ອຍຕີອັນໜຶ່ງເນາະ ແລ້ວກໍອີກສອງຄູ່. ອັນນີ້ບ່າວຕຽງຂໍອະນຸຍາດເດີ ໄປມອບໃຫ້ຄູອາຈານພ້ອມບານເນາະ. ອັນນີ້ກໍຊິເອົາໄວ້ໃຫ້ນ້ອງໆ ແຕ່ກໍຊິຫິ້ວອອກໃຫ້ນ້ອງຫັ້ນແຫຼະ ເອົາໄວ້ໄປຕີຢູ່ພຸ້ນເນາະ ອັນໜຶ່ງເນາະ ແລ້ວກໍໃຫ້ເອື້ອຍຕີຢູ່ພີ້. ມາເຈີສອງຄົນກໍຖືຄົນລະອັນ ຟາດກັນໂລດບັດນີ້ ຟາດລູກດອກໃດ໋ ບໍ່ແມ່ນໄປຟາດຫົວກັນໃດ໋. ຮອດແລ້ວພີ່ນ້ອງເອີຍ ເພື່ອຊິຮອດ ເພື່ອຊິເຖິງ ບໍ່ແມ່ນທຳມະດາ. ຕອນນີ້ຂອງນັກໂຮງຮຽນຈ້າ ໂຮງຮຽນ ອ້າວ ມອບໄປເລີຍ. ຖ້າບໍ່ໄຫວ ໃຫ້ອ້າຍຫິ້ວອອກໃຫ້ກໍໄດ້ ມື້ອື່ນ ດຽວຈະຫິ້ວອອກ. ປົກກະຕິນີ້ມາບ້ານນີ້ອາທິດລະເທື່ອບໍ່ ຫຼືວ່າຈັ່ງໃດ? ກະອາທິດລະເທື່ອ ບາງເທື່ອຖ້າທີ່ໃດໝັ້ນກະມາ ຖ້າທີ່ໃດແບບທາງສະດວກກະມາ ຖ້າບໍ່ຝົນບໍ່ຫຍັງກະມາ. ມີຄົນສະໝັກຢາກເປັນແຟນຫຼາຍເດ້ ແຕ່ວ່າບໍ່ຕຽງວ່ານ້ອງຍັງຮຽນຢູ່ ມ.7 ແມ່ນບໍ່? ມ.7 ເປົ້າໝາຍຊີວິດຢາກຮຽນຫຍັງ? ຢາກໄປຮຽນແມ່ຄ້າ ເປັນແມ່ຄ້າບໍ່? ກະຄືຊິແບບນັ້ນ ກະຄືຊິແບບນັ້ນ ເພາະວ່າພື້ນຖານຊີວິດເນາະ. ມີ FC ຜູ້ເພິ່ນຝາກຂອງມານີ້ແຫຼະ ເພິ່ນວ່າເວົ້າບໍ່ໄດ້ໃດ໋ ບາງເທື່ອຊິຕັ້ງຮ້ານໃຫ້ກໍມີ. ໂອ້ຍ ຄັນເປັນແບບນັ້ນແທ້ນີ້ກໍຕ້ອງກາບຂອບພະຄຸນເລີຍແຫຼະເນາະ ຕ້ອງກາບຂອບໃຈເພິ່ນເລີຍແຫຼະ. ເພິ່ນວ່າລໍຕິດຕາມເບິ່ງນ້ອງໄປກ່ອນ ວ່າບ່າວຕຽງຊິມາດຸບໍ່. ຍັງມີອີກລັອດໜຶ່ງອີກ ຍັງມາບໍ່ຮອດ ຂອງຍັງມາບໍ່ຮອດ. ດຽວບໍ່ຟ້າວບອກນ້ອງ ເອົາໄວ້ເຊີໄພຣສ໌ພີ່ນ້ອງ ມີເຊີໄພຣສ໌ແນ່ນອນ. ແມ່ນ ແມ່ນຫຍັງອັນນີ້ບໍ່ບອກ? ບໍ່ບອກ. ບໍ່ແມ່ນຂອງບ່າວສຸກແນ່ນອນ. ຄັນບ່າວສຸກເອົາມາໃຫ້ນີ້ ເພິ່ນຊິຄິດໄລ່ເປັນຄ່າດອງໄວ້. ອ້າຍກໍເລີຍວ່າ ຢ່າຊະ ບ່າວສຸກບໍ່ຕ້ອງເອົາມາດອກ. ປ່ອຍໃຫ້ນ້ອງມີອະນາຄົດແດ່ວະ. ດີໃຈບໍ່ພວກອ້າຍມາ? ກໍດີໃຈ. ວ່າດົນໆ ຈັ່ງໄດ້ມາຫານ້ອງເທື່ອໜຶ່ງ. ທາງບໍ່ທຳມະດາພີ່ນ້ອງເອີຍ. ປ້າດ ເສັ້ນທາງ ມັນຝົນຕົກກ່ອນ. ແມ່ນ ເສັ້ນທາງບ່າວຕຽງຄຳມານີ້ ອ້າຍອອກຈາກບ້ານ 8 ໂມງ 8 ໂມງເຊົ້າ ມາພີ້ 5 ໂມງເຄິ່ງ. ຄິດເບິ່ງວ່າໄລຍະທາງມັນເປັນຈັ່ງໃດ ມັນ 200 ກິໂລ. ເອົາລົດໃຫຍ່ມາຈອດຢູ່ຫຼັກ 20 ແລ້ວກະຕໍ່ລົດຈັກມາ. ເສັ້ນທາງສຸດຍອດພີ່ນ້ອງ ແຕ່ກະໄຄແດ່ເນາະ ໄຄຫຼາຍເຕີບ. ເພາະຕອນນັ້ນມັນມີຂີ້ຝຸ່ນຫຼາຍ ແຕ່ຕອນນີ້ລະ ຝົນລົງສອງສາມມື້ກ່ອນ ມີຝົນອີກ. ຝົນ ມັນລະໄຄຫັ້ນນະ ຄັນບໍ່ຝົນລະມີຂີ້ຝຸ່ນເນາະ. ຝົນມາແຕ່ໃສ? ເອົ້າ ມື້ເຮົາຢູ່ອັນພຸ້ນເດ້ຊະ ແຊັດຖາມກໍວ່າຢູ່ຫຼັກ 20 ຝົນຕົກ. ຝົນມາແຕ່ໃສລະ? ຝົນມັນມາແຕ່ໃສ? ມື້ເຮົາຢູ່ບົວລະພາ ເບິ່ງເດີ ຄືວ່າ ໜ້າຈະເປັນທາງສົບເຕີງ. ຝົນສົບເຕີງ. ເພາະທາງພຸ້ນຝົນຕະຫຼອດ ຝົນຕະຫຼອດເລີຍ ຝົນແບບຝົນທຸກມື້. ສະແດງວ່າອ້າຍບໍ່ຕ້ອງໄປແລ້ວລະ ບໍ່ຕ້ອງໄປຫານ້ອງເປັບຊີລະ ບໍ່ໄຫວດອກ ບໍ່ໄຫວດອກ. ມັນທາງຍາກເນາະ ມື່ນເນາະ ຝົນທຸກມື້. ແອນນາໄດ້ໄປແລ້ວບໍ່ສົບເຕີງ? ໄປເທື່ອໜຶ່ງ. ເປັນແນວໃດ? ໄກ ໄປມາ ໄປກັບໄປມາ. ເພິ່ນໄປສົ່ງເປັບຊີຫວາ? ແມ່ນໆໆໆ. ເອົາຫຍັງໄປສົ່ງນ້ອງ ເອົາໄປສົ່ງເປັບຊີນີ້ ເອົາຫຍັງໄປ? ບໍ່ໄດ້ເອົາຫຍັງ ມີແຕ່ຂຶ້ນ ຍ່າງ ບໍ່ ເອົາລົດຈັກໄປ. ລົດຈັກໄປ ກັບເອື້ອຍ. ຕົວນີ້ໄປໄກບໍ່? ໄກ. ຈັກຊົ່ວໂມງ? ແຕ່ວ່າຢູ່ນ້ຳອ່ອນໄປຫາສົບເຕີງລະ ປະມານ 30-40 ນາທີ 30 ນາທີ. 30-40 ນາທີ ໂອ້ໂຫ ບໍ່ທຳມະດາ. ແຕ່ທາງມັນກໍບໍ່ໄດ້ຍາກ ແຕ່ມັນເປັນຂຸມ ແລ້ວຖ້າແມ່ນຝົນລະເປັນໜອງ. ເມືອລະເນາະ ນ້ອງເປັບຊີເນາະ ເສຍດາຍເນາະ ບໍ່ໄດ້ເຫັນ. ໂອ້ ມີແຟນຄລັບເພິ່ນນຳໃດ໋. ແຊດຫາລາວ ປ້າ ວ່າຊິມາເຈີສາມສາວບາດດຽວ ບໍ່ໄດ້ເຈີ ແຕ່ວ່າມີເຊີໄພສ໌ FC ໄດ໋ ເພາະວ່າຈະໄດ້ເຫັນສອງອ້າຍນ້ອງໃນເວລາດຽວກັນ. ລໍຕິດຕາມເບິ່ງເນາະ. ຊິເປັນຈັ່ງໃດ? ເອື້ອຍກໍງາມ ນ້ອງກໍງາມບໍ່? ເອົ້າ FC ເລືອກຍາກລະ FC ເລືອກຍາກລະ ຊິເລືອກຜູ້ໃດເນາະ? ເລືອກເອື້ອຍຫຼືເລືອກ ຈະເລືອກໃຜດີ? ເອົາ ດຽວຈັ່ງໃດກໍລໍຕິດຕາມເບິ່ງພີ່ນ້ອງ. ໂອເຄ ດຽວກຳລັງຈະມອບເຄື່ອງ ມາຮອດບ້ານນ້ອງເນາະ ໃຊ້ເວລາຍາວນານພໍສົມຄວນເລີຍ. ດຽວມອບເຄື່ອງມອບຂອງໃຫ້ນ້ອງເປັນທີ່ຮຽບຮ້ອຍແລ້ວ ດຽວບ່າວຕຽງຄຳກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຄືນ້ອງມານີ້ກະມາເຝົ້າຮ້ານ ຖືວ່າໄດ້ເຝົ້າຮ້ານໃຫ້ເອື້ອຍເນາະ. ເອື້ອຍດີໃຈແມ່ນບໍ່? ບໍ່ ເອື້ອຍກໍເຝົ້າ ແຕ່ວ່າຕອນນີ້ເອື້ອຍໄປອາບນ້ຳ. ເອີ ລະເຝົ້າໃຫ້ເອື້ອຍ ສະແດງວ່າເຝົ້າເບິດສອງເອື້ອຍນ້ອງເລີຍ. ໂອ້ ຜູ້ໃດມາຊື້ເຄື່ອງນີ້ ຖືວ່າໄດ້ກຳໄລເດ້ນີ້ ໄດ້ເຫັນທັງເອື້ອຍທັງນ້ອງເລີຍນະ. ເອີ ປົກກະຕິນີ້ມາຕອນແລງວັນສຸກ. ແມ່ນ ແລ້ວຕອນແລງວັນອາທິດກັບ. ແຕ່ວ່າມື້ອາທິດນີ້ລະມາມື້ວັນ ມາຕອນສວຍ ເພາະມາດອງພີ່ນ້ອງ. ໂອ້ ດອງຢູ່ຫັ້ນ ທາງໜ້າຫັ້ນ. ເປັນໃດ ເຫັນເພິ່ນກິນດອງ? ແມ່ນໆ ເຫັນເພິ່ນກິນດອງແລ້ວຮູ້ສຶກຈັ່ງໃດ? ບໍ່ໄດ້ຮູ້ສຶກຈັ່ງໃດ ມາບໍ່ທັນປັບ. ມາຮອດແລ້ວກໍເຂົາກິນເບຍຢູ່ລະ. ເຂົາເມົາກັນແລ້ວເນາະ. ບ້ານເພິ່ນນີ້ກໍຢູ່ແບບແມ່ນຫຍັງ ພູອ້ອມເບິດເລີຍ. ປາດ ຈັ່ງແມ່ນອອນຊອນ. ອັນນີ້ຄືເພິ່ນເອີ້ນວ່າແມ່ນຫຍັງເກາະ ຊ້າງເຜືອກກາງປ່າເລິກອີ່ຫຼີ. ເອົາ ພີ່ນ້ອງ ດຽວບ່າວສຸກຈັບກ່ອນ ເຫັນຢູ່ບໍ່? ດຽວເຮົາກະຊິໄດ້ລ່ຳລາໄປສ່ຳນີ້ກ່ອນ ພັກຜ່ອນກ່ອນໜ້ອຍໜຶ່ງ ລໍຕິດຕາມເບິ່ງ EP ໜ້າ ພີ່ນ້ອງເອີຍ ວ່າຊິເຈີນ້ອງແອນນີ້ ພ້ອມກັບນ້ອງແອນນາຫຼືບໍ່ ເອົາໄວ້ EP ຕໍ່ໄປເນາະ. ສຳລັບ EP ນີ້ກະດຽວບ່າວຕຽງຄຳ ພ້ອມດ້ວຍນ້ອງ ມີຊື່ໜຶ່ງອີກບໍ່? ກະຕິບ. ນ້ອງກະຕິບ. ເຫັນນະ ຊື່ນ້ອງກະຕິບ. ອ້າຍເອົາເມືອໃສ່ເຂົ້າໄດ້ບໍ່? ເອົາເມືອໃສ່ເຂົ້າໄດ້ບໍ່? ເອົາ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ. ໄປກ່ອນ ໄປກ່ອນ ບາຍບາຍແດ່.